ນຸໂຊນ ເອັນເຕີເທນເມັນ ພູມໃຈສະເໜີ ເດີະຕຳນານ ນຳສະເໜີເລື່ອງ ຕຳນານຮັກທ້າວບາຈຽງ ແລະ ນາງມະໂລງ. ໃນອະດີດຕະການດົນນານມາແລ້ວ, ຖິ່ນແດນລາວເມືອງໃຕ້ ແຂວງຈຳປາສັກ, ດິນແດນທີ່ຮົ່ມເຢັນ, ອ້ອມຮອບດ້ວຍພູຜາປ່າດົງ, ມີເລື່ອງເລົ່າຂານກັນມາກ່ຽວກັບຕຳນານຮັກທ້າວບາຈຽງ ແລະ ນາງມະໂລງ. ມີເສືອໂຄ່ງສອງຜົວເມຍຄູ່ໜຶ່ງອາໄສຢູ່ປ່າໃຫຍ່, ແຕ່ໂຊກຮ້າຍ, ເສືອໂຄ່ງໂຕເມຍໄດ້ຖືກຊາວບ້ານຂ້າຕາຍ. ເຫດເສືອໂຄ່ງຕາໄດ້ອອກໄປທຳຮ້າຍຄົນຢ່າງຫຼວງຫຼາຍ, ແຕ່ໃຫ້ປະຊາຊົນຢ້ານກົວໄປທົ່ວເມືອງ, ຈົນບໍ່ມີຜູ້ໃດຍ່າງຜ່ານໄປທາງນັ້ນ, ຈຶ່ງເຮັດໃຫ້ປະຊາຊົນຝົກຮ້າຍໄດ້ອອກມາລ່າເສືອໂຄ່ງໂຕເມຍ, ຖືກລ່າຈົນຕາຍ. ມື້ໜຶ່ງ, ນາຍພານໜຸ່ມຄົນໜຶ່ງ ຊື່ທ້າວບາລຽງ ໄດ້ອອກລ່າສັດຢູ່ໃນປ່າດົງແຫ່ງນັ້ນ. ເມື່ອໄປຮອດປ່າ, ລາວໄດ້ຍິນສຽງຮ້ອງຂໍຄວາມຊ່ວຍເຫຼືອ. ລາວຈຶ່ງຟ້າວຈັບໜ້າທະນູແລ້ວແລ່ນເຂົ້າໄປຫາທັນທີ. ລາວເຫັນຊາຍຄົນໜຶ່ງກຳລັງຖືກເສືອໂຄ່ງໄລ່ຂົບ. ນາຍພານບໍ່ລໍຊ້າ, ລາວง้າງໜ້າທະນູຍິງລູກດອກອາບຢາພິດໃສ່ເສືອໂຄ່ງໂຕນັ້ນ. ເສືອໂຄ່ງກະໂດດເຂົ້າໃສ່ນາຍພານຢ່າງດຸເດືອດ. ການຕໍ່ສູ້ຢ່າງໜັກໜ່ວງໄດ້ເກີດຂຶ້ນ ແລະ ໃນທີ່ສຸດ ເສືອໂຄ່ງກໍໄດ້ຮັບບາດເຈັບແລ້ວໜີເຂົ້າປ່າໄປ. ຫຼັງຈາກເສືອໂຄ່ງໜີເຂົ້າປ່າໄປແລ້ວ, ນາຍພານບາລຽງກໍໄດ້ພາຊາຍໜຸ່ມທີ່ບາດເຈັບນັ້ນກັບໄປເຮືອນຂອງຕົນເພື່ອປິ່ນປົວບາດແຜ. ຫຼາຍວັນຜ່ານໄປ, ຊາຍໜຸ່ມຄົນນັ້ນກໍຫາຍດີ. ກ່ອນທີ່ເສດຖີໂອລານ ຊື່ຂອງຊາຍໜຸ່ມຄົນນັ້ນຈະກັບບ້ານ, ນາຍພານບາລຽງໄດ້ຈັດພິທີສູ່ຂວັນໃຫ້ຕາມປະເພນີ ແລະ ໄດ້ແຮກສ່ຽວກັນ, ພ້ອມທັງໃຫ້ຄຳໝັ້ນສັນຍາວ່າຈະຮັກແພງກັນຕາບເທົ່າຊີວິດ, ຈະບໍ່ລືມບຸນຄຸນຂອງນາຍພານບາລຽງ. ທັງສອງຝ່າຍຕ່າງກໍມີລູກຢູ່ແລ້ວ. ເສດຖີໂອລານມີລູກສາວຊື່ນາງມະໂລງ, ສ່ວນນາຍພານບາລຽງມີລູກຊາຍຊື່ທ້າວບາຈຽງ. ເສດຖີໂອລານໄດ້ໃຫ້ສັນຍາວ່າຈະໃຫ້ລູກທັງສອງຮັກກັນ ແລະ ແຕ່ງດອງກັນໃນພາຍໜ້າ ເພື່ອຮັກສາສາຍສຳພັນມິດຕະພາບນີ້ສືບຕໍ່ໄປ. ນັບຕັ້ງແຕ່ນັ້ນມາ, ຊາຍທັງສອງກໍໄປມາຫາສູ່ກັນບໍ່ຂາດ ແລະ ລູກທັງສອງກໍໄດ້ຮູ້ຈັກກັນ, ຖືກໝັ້ນໝາຍກັນໄວ້ຕັ້ງແຕ່ຍັງນ້ອຍ ແລະ ໄປມາຫາສູ່ກັນຢ່າງສະໜິດສະໜົມ. ຫຼາຍປີຜ່ານໄປ, ທ້າວບາຈຽງ ແລະ ນາງມະໂລງ ກໍເຕີບໃຫຍ່ເປັນໜຸ່ມສາວ, ເຮັດໃຫ້ຄວາມຮັກຂອງເຂົາເຈົ້າແໜ້ນແຟ້ນຍິ່ງຂຶ້ນ. ອ້າຍບາຈຽງຄົນນີ້ຈະຂໍຮັກຄົນຊື່ນາງມະໂລງຕະຫຼອດໄປ, ຂໍໃຫ້ແມ່ນ້ຳຂອງເປັນພະຍານ. ແລະ ນາງມະໂລງກໍຈະຮັກອ້າຍຄົນທີ່ຊື່ບາຈຽງຕະຫຼອດໄປ, ຂໍໃຫ້ແມ່ນ້ຳຂອງເປັນພະຍານ. ຕໍ່ມາກໍມີຊາຍໜຸ່ມຄົນໜຶ່ງຊື່ທ້າວຈຳປາ ຈາກເມືອງຈຳປາສັກ ມາຂໍຮັກກັບນາງມະໂລງ. ຖ້າອ້າຍຈຳປາໄດ້ນ້ອງມາຄອງ ຄືຊິເປັນບຸນວາສະໜາຂອງອ້າຍແທ້ໆ. ແຕ່ນາງມະໂລງໄດ້ປະຕິເສດ ເພາະນາງມີຊູ້ຮັກຄືທ້າວບາຈຽງຢູ່ແລ້ວ, ຈຶ່ງບໍ່ສາມາດຮັກຊາຍອື່ນໄດ້. ເມື່ອເປັນແນວນັ້ນ, ທ້າວຈຳປາກໍໄດ້ເຂົ້າໄປຫາພໍ່ຂອງນາງມະໂລງ. ສະບາຍດີ ທ່ານເສດຖີໂອລານ. ພໍ່ຂອງນາງມະໂລງ ເຊິ່ງເປັນເສດຖີທີ່ມັກໃຫຍ່ໃຝ່ສູງ ແລະ ຢາກມີລາບຍົດ. ທ່ານຈຳສັກເອີຍ, ຕາມສະບາຍໂລດເດີ, ຖືວ່າເປັນເຮືອນຕົນເອງ. ຖ້າຕ້ອງການຫຍັງຕື່ມແລ້ວບອກເດີ. ຈຶ່ງຕົກລົງໃຈຍົກລູກສາວໃຫ້ແກ່ທ້າວຈຳປາ, ພ້ອມທັງບອກໃຫ້ນາງມະໂລງລືມທ້າວບາຈຽງເສຍ, ເພາະທ້າວບາຈຽງເປັນຄົນທຸກຍາກ. ເມື່ອນາງມະໂລງໄດ້ຍິນພໍ່ເວົ້າ, ນາງກໍຮ້ອງໄຫ້ຢ່າງໜັກ, ອ້າງເຖິງຄຳໝັ້ນສັນຍາທີ່ເຄີຍມີໃຫ້ກັນ. ນາງເວົ້າວ່າທັງສອງຮັກແພງກັນ ແລະ ສັນຍາຈະບໍ່ປະຖິ້ມກັນຊົ່ວຊີວິດ. ແລະ ນາງມະໂລງກໍຈະຮັກອ້າຍຄົນທີ່ຊື່ບາຈຽງຕະຫຼອດໄປ, ຂໍໃຫ້ແມ່ນ້ຳຂອງເປັນພະຍານ. ແຕ່ພໍ່ຂອງນາງກໍຍັງຄົງປະຕິເສດ, ໂດຍອ້າງວ່າໜີ້ບຸນຄຸນຂອງພໍ່ໄດ້ຖືກໃຊ້ດ້ວຍເງິນຄຳຫຼວງຫຼາຍໄປໝົດແລ້ວ. ມື້ໜຶ່ງ ທ້າວຈຳປາກໍໄດ້ນຳຂັນໝາກມາສູ່ຂໍນາງມະໂລງນຳພໍ່ແມ່ຂອງນາງ. ສ່ວນນາງວິລະອອງ ແມ່ຂອງນາງມະໂລງ ບໍ່ເຫັນດີນຳຄວາມຄິດຂອງຜົວ ເພາະເຫັນໃຈລູກສາວທີ່ກຳລັງຮັກທ້າວບາຈຽງ. ແຕ່ພໍ່ຂອງນາງກໍຍັງຄົງຢືນຢັນທີ່ຈະໃຫ້ນາງມະໂລງແຕ່ງດອງກັບທ້າວຈຳປາເທົ່ານັ້ນ, ທັງນັດມື້ແຕ່ງດອງໃຫ້. ສ່ວນທ້າວບາຈຽງເມື່ອໄດ້ຍິນຂ່າວນັ້ນ, ລາວກໍໂສກເສົ້າເຫງົາໝອຍຫຼາຍ. ພໍ່ແມ່ຂອງລາວກໍໄດ້ມາສູ່ຂໍນາງມະໂລງ. ສ່ຽວເຮົາຢາກມາຂໍລູກສາວໂຕ ນາງມະໂລງ ມາແຕ່ງງານກັບທ້າວບາຈຽງ ຕາມຄຳສັນຍາທີ່ໃຫ້ໄວ້ຕັ້ງແຕ່ຫຼາຍປີຫຼັງ. ຫວັງວ່າໂຕຍັງຈຳໄດ້ສ່ຽວ. ແຕ່ຖືກເສດຖີໂອລານປະຕິເສດຢ່າງບໍ່ໄວ້ໜ້າ. ພ້ອມກັນນັ້ນ, ເສດຖີໂອລານກໍວາງສິນສອດຄ່າດອງຢ່າງແພງ ເພື່ອບໍ່ໃຫ້ທ້າວບາຈຽງແຕ່ງເອົານາງມະໂລງໄດ້. ເງື່ອນໄຂຄື ເງິນຄຳ, ຊ້າງມ້າ, ງົວຄວາຍ, ເຫຼົ້າ, ຢາ ແລະ ນັດໝາຍມື້ມາແຕ່ງໄວ້ໃຫ້ເປັນມື້ດຽວກັນກັບທ້າວຈຳປາ. ທ້າວຈຳປາເປັນຄົນຮັ່ງມີ, ຈຶ່ງຈັດຫາສິນສອດ, ຄ່າດອງ, ເງິນຄຳ, ສັດສາວາສິ່ງຕ່າງໆ ໄດ້ຄົບຖ້ວນຕາມທີ່ຕົກລົງກັນ, ແລ້ວກໍແຫ່ຂັນໝາກມາເປັນຂະບວນຢ່າງຄຶກຄື້ນ. ສ່ວນນາງມະໂລງເຮັດແນວໃດກໍບໍ່ສາມາດຫຼົບໜີຈາກຄຳຕັດສິນຂອງພໍ່ໄດ້. ເມື່ອຮູ້ວ່າຂະບວນຂັນໝາກຂອງທ້າວຈຳປາໄດ້ຮອດກາງທາງແລ້ວ, ນາງມະໂລງກໍໄດ້ນອນລີ້ຢູ່ໃນຫ້ອງຢ່າງແໜ້ນໜາ, ບໍ່ຍອມກິນເຂົ້າກິນນ້ຳ ແລະ ບໍ່ເວົ້າລົມກັບໃຜ, ນາງມີແຕ່ຮ້ອງໄຫ້ຮ່ຳໄຫ້, ຈົ່ມຫາແຕ່ທ້າວບາຈຽງ ຊູ້ຮັກບໍ່ເຊົາ. ມື້ຕໍ່ມາ, ຂະບວນຂັນໝາກຂອງທ້າວບາຈຽງກໍມາຮອດກາງທາງ, ເຊິ່ງຊ້າກວ່າທ້າວຈຳປາ, ເພາະບໍ່ສາມາດຫາສິນສອດໄດ້ຄົບ ແລະ ທັນເວລາ. ເສດຖີໂອລານຮູ້ຂ່າວວ່າຂະບວນຂັນໝາກຂອງທ້າວບາຈຽງມາຮອດເມືອງຂັນເກີງ ແລະ ຈະມາຮອດມື້ອື່ນເຊົ້າ, ລາວກໍໄດ້ແຕ່ງອຸບາຍເຮັດໂລງສົບໃຫ້ຄົນໃຊ້ໄວ້ອາໄລ, ຮ້ອງໄຫ້ ແລະ ຫາມໂລງສົບໄປໄວ້ເທິງພູສູງແຫ່ງໜຶ່ງ. ຈາກນັ້ນ, ລາວກໍແຕ່ງຄົນໃຫ້ທຳທ່າຮ້ອງແຊວໆ ໄປບອກຂະບວນຂັນໝາກຂອງທ້າວບາຈຽງ ແລະ ຕົວະວ່ານາງມະໂລງຕາຍແລ້ວ ແລະ ບອກວ່າສົບຂອງນາງຖືກນຳໄປໄວ້ຢູ່ຈອມພູສູງພຸ້ນ ເພື່ອໃຫ້ເຫັນຄົນຮັກຂອງນາງ. ເມື່ອທ້າວບາຈຽງຮູ້ຂ່າວ, ລາວກໍມີຄວາມໂສກເສົ້າເສຍໃຈທີ່ສຸດ ແລະ ໃນທີ່ສຸດ, ທ້າວບາຈຽງກໍຂາດໃຈຕາຍ. ພໍ່ແມ່ຂອງລາວເສຍໃຈຫຼາຍທີ່ລູກຕາຍໄປ, ຈຶ່ງໄດ້ຖອກເຫຼົ້າໃສ່ໄຫ ຊາເຫຼົ້າ, ເຫຼົ້າກອງກັນຈົນກາຍເປັນພູຊາເຫຼົ້າ. ໄກ່ທີ່ກິນແລ້ວກໍຖິ້ມໝົດ ຈົນກາຍເປັນພູກອງໄກ່. ສ່ວນສົບຂອງທ້າວບາຈຽງກໍຖືກຝັງໄວ້ເທິງຈອມພູ ໃກ້ບ່ອນສົບຂອງນາງມະໂລງ ຕາມຄຳຕົວະຫຼອກລວງຂອງເສດຖີໂອລານ. ເຊິ່ງຕໍ່ມາ ພູສອງໜ່ວຍນັ້ນໄດ້ຖືກເອີ້ນວ່າ ພູທ້າວບາຈຽງ ແລະ ພູນາງມະໂລງ. ຈາກນັ້ນນາງມະໂລງຮູ້ວ່າ ທ້າວບາຈຽງຊູ້ຮັກຂອງນາງຕາຍແລ້ວ ຍ້ອນອຸບາຍຂອງພໍ່. ນາງກໍໂດດອອກຈາກເຮືອນ ແລະ ຮ້ອງໄຫ້ຮ່ຳໄຫ້ຫາທ້າວບາຈຽງ, ແລ້ວເດີນທາງໄປຫາຈອມພູແຫ່ງໜຶ່ງ ທີ່ເປັນບ່ອນຝັງສົບຂອງທ້າວບາຈຽງ. ນາງອິດເມື່ອຍໂຮຍແຮງຫຼາຍ. ອ້າຍບາຈຽງ! ອ້າຍບາຈຽງ! ພໍໄປຮອດບ່ອນໂລງສົບທີ່ຄົນໃຊ້ເອົາໄປໄວ້, ນາງກໍເຂົ້າໄປນອນ ແລະ ຂາດໃຈຕາຍຢູ່ທີ່ນັ້ນ. ສ່ວນເສດຖີໂອລານ ເມື່ອເຫັນລູກສາວແລ່ນເຂົ້າປ່າ ກໍເຫັນທ່າບໍ່ດີ, ຈຶ່ງແລ່ນຕາມຫາລູກສາວກັບຄືນມາ. ພໍໄປຮອດປ່າດົງແຫ່ງໜຶ່ງ, ເຊິ່ງເປັນບ່ອນເກົ່າທີ່ຕົນເຄີຍຖືກເສືອຂົບເມື່ອຫຼາຍປີກ່ອນນັ້ນ, ບັງເອີນມີເສືອໂຄ່ງໃຫຍ່ໂຕໜຶ່ງໂດດຄຸບຄາບຄໍເສດຖີໂອລານທັນທີ. ໃນຂະນະນັ້ນ ເປັນເວລາທີ່ທ້າວບາລຽງຍ່າງສວນມາພໍດີ. ເສດຖີໂອລານກໍຍົກມືຂຶ້ນຍໍ ເປັນສັນຍະລັກຮ້ອງຂໍຄວາມຊ່ວຍຊີວິດອີກຄັ້ງໜຶ່ງ, ແຕ່ຊ້າເກີນໄປ. າະເສືອໂຄ່ງຍາວ 9 ສອກໄດ້ຄາບຄໍລາວເຂົ້າໄປໃນປ່າເລິກແລ້ວ. ແລະນັ້ນຄືເລື່ອງເລົ່າຂອງທ້າວບາຈຽງກັບນາງມະລົງ, ເປັນເຄື່ອງເຕືອນໃຈເຖິງຄວາມຮັກທີ່ບໍ່ມີວັນສິ້ນສຸດ ແລະຜົນກຳຂອງຄວາມໂລບ, ຕຳນານທີ່ຍັງຄົງຢູ່ຄຽງຄູ່ກັບພູສອງໜ່ວຍນັ້ນ. ແລະພູສອງໜ່ວຍຍັງຫົນໜ້າໃສ່ກັນ ລະຫວ່າງສອງຟາກແມ່ນ້ຳຂອງ, ພູບາຈຽງ ແລະພູມະລົງ. ສ່ວນພູສະເຫຼົ່ານັ້ນໄດ້ລຽບຕິດແມ່ນ້ຳຂອງ. ນີ້ຄືເລື່ອງເລົ່າທີ່ເປັນຕຳນານຮັກລະຫວ່າງທ້າວບາຈຽງ ແລະນາງມະລົງ. ໂອ້ຍ ຕຳນານຮັກສອງດວງໃຈ ບາຈຽງມະລົງຜູກພັນໄວ້, ຄຳໝັ້ນສັນຍາຍັງກ້ອງກັງວານໃນປ່າ, ຄວາມຮັກທີ່ແທ້ຈິງບໍ່ມີວັນຕາຍ.